ໃນວັນທີ 3 ມິຖຸນາ 2025 ທີ່ກອງກິລາກອງທັບ ສູນກາງແນວລາວສ້າງຊາດ, ກົມອົບຮົມ ແລະ ກອງກິລາກອງທັບ, ກົມໃຫຍ່ເສນາທິການກອງທັບ ໄດ້ຮ່ວມກັນຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 100 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ສະຫາຍສາດສະດາຈານປະລິນຍາເອກ ອອດ ພົງສະຫວັນ ຮອງປະທານສູນກາງແນວລາວສ້າງຊາດ, ສະຫາຍພັນເອກ ແສງອຳພອນ ພູມີເງິນ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ສະຫາຍພັນເອກ ສີບຸນ ທຳມະວົງ ຫົວໜ້າການເມືອງກອງກິລາກອງທັບ, ມີເຈົ້າເມືອງໄຊທານີ, ປະທານແນວລາວສ້າງຊາດເມືອງ ພ້ອມດ້ວຍພະນັກງານສູນກາງແນວລາວສ້າງຊາດ, ຄະນະພັກ, ຄະນະບັນຊາກອງກິລາ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍສາດສະດາຈານປະລິນຍາເອກ ອອດ ພົງສະຫວັນ ໄດ້ກ່າວວ່າ ການຈັດກິດຈະກຳປູກຕົ້ນໄມ້ຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດໃຫ້ເປັນຂະບວນການຟົດຟື້ນ. ທັງນີ້ກໍເພື່ອທົດແທນຕົ້ນໄມ້ທີ່ຊຸດໂຊມ, ຖືກທຳລາຍຈາກການຖາງປ່າເຮັດໄຮ່, ເກີດຈາກອັກຄີໄຟ ແລະ ອື່ນໆ. ເຮັດໃຫ້ດິນຟ້າອາກາດປ່ຽນແປງ, ເປັນພິດຕໍ່ສິ່ງແວດລ້ອມ, ສົ່ງຜົນກະທົບຕໍ່ການດຳລົງຊີວິດຂອງມວນມະນຸດ, ສັດສາວາສິ່ງ, ເພື່ອປົກປັກຮັກສາ, ປັບປຸງລະບົບນິເວດ, ການສ້າງສະພາບແວດລ້ອມໃຫ້ມີຄວາມຂຽວງາມຮົ່ມເຢັນ. ທັງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄື ແຜນພັດທະນາເສດຖະກິດສັງຄົມ 5 ປີ, ຄັ້ງທີ 9 ວ່າດ້ວຍການເພີ່ມເນື້ອທີ່ປົກຫຸ້ມສີຂຽວໃນທົ່ວປະເທດ ໃຫ້ກວມອັດຕາສູງ 70 ສ່ວນຮ້ອຍ, ພ້ອມທັງເປັນການຟື້ນຟູ ແລະ ປົກປັກຮັກສາສະພາບແວດລ້ອມທາງທຳມະຊາດ ໃຫ້ມີຄວາມຂຽວສົດງົດງາມ, ຊຸ່ມຊື່ນ, ອຸດົມສົມບູນ, ທັງເປັນການຊ່ວຍຕ້ານໄພທຳມະຊາດ ແລະ ຫຼຸດຜ່ອນຜົນກະທົບທີ່ເກີດຈາກໄພພິບັດທາງທຳມະຊາດ. ເວົ້າລວມ, ເວົ້າສະເພາະແມ່ນການຈັດຕັ້ງປະຕິບັດຕາມທິດຊີ້ນຳຂອງຄະນະປະຈຳສູນກາງແນວລາວສ້າງຊາດທີ່ວ່າ ລົງຮ່ວມກັບຮາກຖານໃນການຈັດຕັ້ງກິດຈະກຳປູກຕົ້ນໄມ້ໃຫ້ເປັນຂະບວນການຟົດຟື້ນ, ມີຄວາມສາມັກຄີ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຕົ້ນໄມ້ເສດຖະກິດຈຳນວນ 30 ຕົ້ນ ແລະ ຕົ້ນໄມ້ກິນໝາກ 20 ຕົ້ນ.